ພຸ້ນ ກະຕຸງຕຸງໜ່ວຍມາແລ້ວພຸ້ນ. ປາດໂທ້ ໄດ້ຫຍັງມາຕູ້ນະ? 2,000 ເພິ່ນວ່າ. ໂອເຄ ກາເຟ ໂອ້ ສອງຖົງນີ້ ພິລຶກເລີຍເນາະ ເມຍເນາະ. ບໍ່ໄດ້ ກິນຄົນລະ ຄົນລະເຄິ່ງຊອງນັ້ນລະວ່າ ຊື້ຊົງໃໝ່ອີກ ຊົງໃໝ່ເພິ່ນ. ໂອ້ ຄັກໃສ່ຊົງອະເນາະ. ພໍ່ຕູ້ບໍ່ຊື້ໃຫ້? ຊື້ໃຫ້ສອງຜືນ. ປາດໂທ້ ໃໝ່ໝົດບັດນີ້ ບໍ່ມີແນວເກົ່າຈັກຢ່າງ. ຄັກໆ ມີແຕ່ແນວໃໝ່ໆ. ແມ່ນລະ ມື້ 4 ຄ່ຳເດີ. ໂອ້ ໄດ້ມາ ໄດ້ວັນໄດ້ຍາມແລ້ວໃຫຍ່ ໄດ້ຍາມແລ້ວ. ມື້ 4 ຄ່ຳ ແຊບບັດນີ້. ມື້ຂຶ້ນໄປອັນຂໍ ລາວ ຄືວັນຫຍັງ? ອັນນີ້ ຄືໄປຂໍນຳມື້ 4 ຄ່ຳ ຄ່ຳໜຶ່ງ ຄ່ຳໜຶ່ງ ທຸກວັນ ວັນ. ທຸກກ້ອນມາແຕ່ໃສບາດນີ້? ໂອ້ ກະຕຸງຕຸງໜ່ວຍມາແລ້ວພຸ້ນ. ປາດໂທ້ ສະບາຍດີ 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 ສະບາຍດີ. ປ້າ ພາກັນມາທາງໃດນີ້? ມາຕະຫຼາດ. ປ້າ ແມ່ນຫຍັງອັນນັ້ນນະ? ເຄືອມັນແກ້ວມາປູກ. ອໍ ໂທ້ ເຄືອມັນ. ໂອ້ ໄດ້ເຮັດຊຸດທະຫານເກົ່າເນາະ. ໂອ້ ໂອ້ ປ້າ ທຸກຄົນ ໃສໂທມາວ່າຢູ່ບ້ານ ເພິ່ນໄປ ເພິ່ນວ່າຈະໄປຊິນອນຕອນໃດ. ພາກັນມາແຕ່ຕະຫຼາດເຊໂນເດີເຈົ້າ. ໂອ້ ສອງຜົວເມຍໄປນຳກັນຕະຫຼອດຕະຫຼອດເລີຍ. ຕະຫຼາດເຊໂນ. ອັນນີ້ເອົາເຄື່ອງ. ໂອ້ ມາຮອດຕັ້ງແຕ່ 10 ໂມງພຸ້ນ ຜູ້ໃຫຍ່ເອີຍ. ໂອ້ ທຸກຄົນເນາະ ໄປ ໄປ ຈະໄດ້ກໍໄປລົມກັນຕໍ່ທຸກຄົນ. ໄປແຕ່ 7 ໂມງ. ໄດ້ຫຍັງມາຕູ້ນະ? 2,000 ເພິ່ນວ່າ. ໂອເຄ ກາເຟ ໂອ້ ສອງຖົງນີ້ ພິລຶກເລີຍເນາະ. ຖົງນີ້ນັ້ນ ກັບໄປກັບມາ ຖົງນີ້ນະ 75,000 ກີບນີ້. ກາເຟຫຍັງຕູ້ເປັນບໍ່ນະ? ກາເຟອັນນັ້ນ ຄືຄັກ ຄອຟຟີບໍ່? ແມ່ນບໍ່? ກາເຟງາ. ໂຕນີ້ງາ ອັນນີ້ກາເຟລາວດອກອັນນີ້. ໂດຍ ໂດຍ ໂດຍ. ອ້າວ ບໍ່ໄດ້ກິນນຳກັນບໍ່ພໍ່ໃຫຍ່? ບໍ່ແລ້ວ ຂ້ອຍບໍ່ໄດ້ກິນເດ້. ກິນຄົນລະແບບ. ເອີ ກິນຄົນລະແບບບໍ່? ໂອ້ ບໍ່ໄດ້ກິນນຳກັນລະວ່າ ຜົວເມຍເນາະ. ບໍ່ໄດ້ ກິນຄົນລະ ເຄິ່ງຊອງນັ້ນລະວ່າ ຊື້ຊົງໃໝ່ອີກ. ຊົງໃໝ່ເພິ່ນ. ໂອ້ ຄັກໃສ່ຊົງອະເນາະ. ພໍ່ຕູ້ບໍ່ຊື້ໃຫ້? ຊື້ໃຫ້ສອງຜືນ. ປາດໂທ້ ໃໝ່ໝົດບັດນີ້ ບໍ່ມີແນວເກົ່າຈັກຢ່າງ. ຄັກໆ ມີແຕ່ແນວໃໝ່ໆ. ໂດຍ ເອົາເຄື່ອງຂຶ້ນໄປໄວ້ກ່ອນກໍໄດ້ຕູ້. ຄັກເລີຍ. ໂດຍ ໂດຍ ໂດຍ. ຂີ່ລົດມາໃໝ່ໆ. ໂຕ ຫັງເຫືອເປັດ. ຟັງເບິ່ງສອງສາມມື້ອ້າຍນະ ຢູ່ໂອນເງິນໃຫ້ອີໜູນ້ອຍໄປຈ້າງດຳນາ 15,000. ໜູນ້ອຍໃສ? ທີ່ຢູ່ລົມ. ທຸກຄົນເພິ່ນຕ້ອນຮັບເນາະ ເອົານ້ຳເອົາໃນມາຕ້ອນຮັບ ແລະ ລູກຫຼານມາຫຼິ້ນນຳ. ປາດໂທ້ ໄປແຕ່ເຊົ້າພຸ້ນບໍ່ຕູ້ ໄປຕະຫຼາດ? ໄປແຕ່ເຊົ້າພຸ້ນ. ແກງແລ້ວໜໍ່ໄມ້. ແກງກໍແກງນັ້ນແຫຼະ ບໍ່ມີຜັກຂະແຍງ ບໍ່ໄດ້ເອົາຜັກຂະແຍງມາ. ເນາະ ທາງເບົາໜອງເພິ່ນເອົາໜໍ່ໄມ້ມາຝາກມາ ແລ້ວກໍມີໝາກຄໍ້ບໍ່? ໝາກຄໍ້ແມ່ນບໍ່ນະ? ໝາກຄໍ້. ຕົ້ມນຳໝາກຄໍ້ນະ ຄົນລະຕົ້ນເດີ. ໝາກຄໍ້ຫວານກໍມີບໍ່? ໝາກຄໍ້ຫວານກໍມີແຕ່ ປ້າ ພຸ້ນນະ ພໍ່ຕູ້ແຕ່ງຕົວຫຼໍ່ຂະໜາດມື້ນີ້. ບໍ່ໄດ້ຕຳນົວ ອັນນັ້ນກະຕ່ານະແມວໃດ. ເອົາເຂົ້າຕູ້ແລ້ວ ເອົາເຂົ້າຕູ້ແລ້ວ. ເອີ ໃຄຢູ່ດອກ. ໂອ້ ເພິ່ນລຽບຮ້ອຍ. ໄປໂທລະສັບກໍໝົດ 400,000. ອ້າວ ມອດມື້ນະ ມັນລົດຕາຍ. ສັ່ງເອົາໃໝ່ແລ້ວ ສັ່ງເຄື່ອງໃໝ່ແລ້ວຈ້ະ. ແມ່ນຫຍັງ? ໂທລະສັບນະ ສັ່ງມັນຫັກ ເພື່ອມັນຊິໄດ້ໄປ ເຂົ້າໄປຖາມ. ແຕ່ງຕົວຫຼໍ່ຂະໜາດທຸກຄົນມື້ນີ້. ເພິ່ນມັນຮອດ ມັນຢາກໃຊ້ເດ້ບັດນີ້ ຊິຖ້າໃຊ້ຕົວນັ້ນນະບໍ່? ຊື້ໃໝ່ເລີຍແຫຼະ ນຳໄວ້ຊະ. ໄປທຸກຄົນ ເຮົາກະຊື້ອັນນີ້ມາຝາກພໍ່ຕູ້ທຸກຄົນເນາະ ເຮົາກະໄດ້ໝາກໂມເນາະ ສອງໝາກທຸກຄົນເນາະ ຊື້ໂມສອງໝາກມາຝາກພໍ່ຕູ້ມື້ນີ້. ເອົາພໍ່ຕູ້ ໂມໄດ໋ ມັນມີຫຍັງໄດ໋ມື້ນີ້. ຂອບໃຈຫຼາຍ ໂມສອງໜ່ວຍ. ເອົາພໍ່ຕູ້ບັດ ຂອບໃຈຫຼາຍ. ແມ່ນໆ ຢູ່ ແມ່ນນະ. ມື້ 4 ຄ່ຳເດີ. ໂອ້ ໄດ້ມາ ໄດ້ວັນໄດ້ຍາມແລ້ວໃຫຍ່ ໄດ້ຍາມແລ້ວ. ມື້ 4 ຄ່ຳ ແຊບບັດນີ້. ເອີ ມື້ຂຶ້ນໄປອັນຂໍ ລາວ ຄືວັນຫຍັງ? ອັນນີ້ ຄືໄປຂໍນຳມື້ 4 ຄ່ຳ ຄ່ຳໜຶ່ງ ຄ່ຳໜຶ່ງ ທຸກວັນ ວັນຈັນ. ແມ່ນແຫຼະເນາະ ແມ່ນບໍ່? ຄ່ຳໜຶ່ງ ສອງຄ່ຳ ມື້ອື່ນສາມ. ມື້ນີ້ວັນຄານນະ ມື້ນີ້ໃຫຍ່. ມື້ນີ້ສອງຄ່ຳ ມື້ນີ້ໜຶ່ງຄ່ຳບໍ່? ມື້ນີ້ ມື້ນີ້ວັນຄານ ວັນຄານ ແຮມຄ່ຳໜຶ່ງ ວັນຄານບໍ່? ຄ່ຳໜຶ່ງ ມື້ນີ້ວັນຄານ ມື້ນີ້ນະແຮມຄ່ຳໜຶ່ງເດ້ມື້ນີ້. ໂດຍວັນຄານ ຖືມື້ວັນສຸກພໍ່ຕູ້ເອີຍ. ຖືວັນສຸກບໍ່? ແມ່ນ. ເອີ ຖືມື້ ອັນໄປຂໍນັ້ນ ຖືມື້ວັນສຸກບໍ່? ແມ່ນ. ວັນສຸກ ສະໜຸກສະບາຍເລີຍພໍ່ໃຫຍ່. ເຖົ້າຜູ້ໂທມາເວົ້ານະ ຖືກວັນນັ້ນພະຫັດ. ບໍ່ແລ້ວ ມື້ນີ້ມື້ຄ່ຳໜຶ່ງ ກໍຖືມື້ວັນສຸກ. ເອີ ແນ່ ບໍ່ຖືກ ຊັ້ນຜູ້ນັ້ນເວົ້ານັ້ນ. ໂອ້ ໄປຂໍບໍ່ບັດນີ້ເນາະ? ໄປຂໍ ແຕ່ໝູ່ເຈົ້ານັ້ນກໍ ຄັນວ່າຈະເອົາລົດຈັກໄປກໍໄປ ແລ້ວແຕ່ໝູ່ເຈົ້າ. ຂ້ອຍ ໂດຍ ໂດຍ ຕັ້ງທີ່ດິນນະ ຊິເອົາລົດກະບະໄປ. ໄປລົດຈັກຫັ້ນແຫຼະເນາະ. ບອກມັນແລ້ວກີ້ນີ້ ໂດຍ ມັນແລ່ນເຂົ້າໄປຕະຫຼາດພຸ້ນ. ມັນວ່າ ມັນກໍຍັງບໍ່ໄດ້ເຫັນໄດ້ເມຍຂ້ອຍ ມັນເບິ່ງນີ້. ໂອ້ ໄດ້ມື້ໄດ້ຍາມແລ້ວເນາະ. ໂອ້ ມາມື້ນີ້ກໍໄດ້ຮັບຂ່າວດີແລ້ວ ມື້ນີ້ກໍໄດ້ ໄດ້ຂ່າວດີ ມື້ 4 ຄ່ຳວ່າ ສາລະວັດເພິ່ນເວົ້ານະ 4 ຄ່ຳແລ້ວແມ່ນຖືກກັນໄປຂໍແນວນັ້ນແຫຼະ. ແລ້ວຈັ່ງວ່າເວົ້າເອື້ອຍນ້ອງແດ່ ແລະ ມື້ແລງນີ້ແຫຼະ ໃຫ້ລາວໂທຖາມວ່າ ໄດ້ແລ້ວບໍ່ໝູນັ້ນ? ຄັນຍັງບໍ່ໄດ້ແລ້ວ ມື້ອື່ນລະຊິໄປເອົາໝູຊາວນາງ. ໝູເວົ້າໄວ້ແລ້ວ ສອງໂຕເວົ້າໄວ້ແລ້ວ. ຄັນບໍ່ ແຕ່ວ່າມື້ໃດຂ້ອຍກໍຍັງເອົາແລ້ວສອງໂຕນັ້ນ ຄັນບໍ່ໄດ້ໄປຮີດ. ແຕ່ຊິເອົາສາມບໍ່? ຄັນບໍ່ໄດ້ໄປຮີດກໍເອົາມາລ້ຽງເນາະ. ເອົາລ້ຽງໂຕໜຶ່ງ ເອົາລ້ຽງໂຕໜຶ່ງ ເອົາໄປກິນໂຕໜຶ່ງ ບໍ່ເປັນສາມບໍ່ພໍ່ໃຫຍ່? ຫາກໄປມື້ອື່ນນີ້ ຄັນວ່າໄປເອົານັ້ນ ຂ້ອຍບໍ່ໄດ້ເອົາມາໃດ໋ ຂ້ອຍບໍ່ທັນໄດ້ຄອກມັນ. ເຈົ້າໄປໂລດ ໝູຢ້ານເຂົາເລືອກເອົາຊຸມງາມຫາ ຫຼາຍຄົນຢາກໄດ້ແລ້ວ ຢ່າໄປເອົາກ່ອນໂລດ. ຂ້ອຍຊິໄປໝາຍແມ່ນໂລດນະ. ໄປຈຳເງິນເຂົາແລ້ວໃຄແນ່ ເອົາໝາຍໄວ້ຜູກໄວ້ ຢ້ານຄົນອື່ນເອົາຫາ. ຂ້ອຍຊິຖືນ້ຳສີນີ້ ຂ້ອຍໄປກໍສີດໃສ່ໂລດດອກ. ໝາຍໄວ້ເນາະ. ມັນບໍ່ອອກເລີຍນະໂຕ. ສີດນ້ຳສີ ໝາຍໄວ້ເລີຍ ສີດປະຕູ. ໃສ່ນ້ຳສີແລ້ວບໍ່ ສີດໄວ້. ສີດໄວ້ແລ້ວເນາະ ໝາຍ. ໝາຍແມ່ນເດ້. ລົງນ້ຳມັນກໍບໍ່ລອດ ນ້ຳສີນະ ແລ້ວໂລດ ສີພົ່ນໂລດນີ້. ສີດໜ້າຜາກມັນ ສີດຈັກປີນະ ສີດໃສ່ໜ້າຜາກມັນໂລດແຫຼະ. ຖືກຕາບອດຊິບໍ່ໄດ້ນະ. ມັນມື້ໄປຂໍນີ້ມີຫຍັງແດ່ໄປຕຸ? ຮະ? ມື້ໄປຂໍນີ້ມີຫຍັງແດ່ໄປວະ? ມີແຕ່ເງິນວະ. ເອົາໝູໂຕໜຶ່ງ ເຂົາເວົ້າ. ເງິນເນາະ. ໝູໂຕໜຶ່ງກັບເງິນ 3 ລ້ານ. ຄັນຂໍນີ້ນະ ຂໍນຳເຖົ້າແກ່. ໂດຍ ໂດຍ. ໂດຍ ໂດຍ. ແປວ່າຮີດບ້ານເຂົານະ 3 ລ້ານນັ້ນ. ມັນຢ່າງຕ່ຳໄລ່ໄປເທິງລົດເທິງລາງເທິງກິນເທິງຢູ່ ມັນກໍຊິມົງ 15 ລ້ານພຸ້ນແຫຼະ ມັນຈຶ່ງພໍນະ ໃນມື້ໄປນັ້ນ. ໃນມື້ໄປເນາະ ແມ່ນເນາະ ແຂກຄົນຫຼາຍຄົນເນາະ. ເທິງທອດເທິງຫຍັງເຂົາແດ່ ເທິງເຫຼົ້າເທິງເບຍເລີຍ ຫຼາຍອັນເລີຍແມ່ນບໍ່? ໝູນ້ອຍໂຕນັ້ນມັນຊິພໍບໍ່? ມັນບໍ່ພໍກໍໄດ້ຊື້ຊີ້ນເພີ່ມອີກບາດນີ້ ໝູໄປນຳຫຼາຍຄົນບາດນີ້. ບໍ່ເອົາບໍ່ ບໍ່ເອົາບໍ່ສ່ຽວມາໂຕພາຍ ລາວວ່າຈະມາຢູ່. ອັນໃດ? ສ່ຽວຫະ. ເອົາ ກໍແລ້ວແຕ່ໝູແຫຼະເນາະ. ອ້າວ ຄັນລາວຮອດ ເຈົ້າຮອດລາວ ລາວກໍມາແລ້ວ ເຮົາຊິໄປຮັບດອກວ່າ ເຮົາຊິໄປຢູ່ ວ່າຈະໄປເບິ່ງຜູ້ສາວເລີຍວ່າໄດ໋. ບໍ່ໄດ້ຮອດແລ້ວ ຮອດນະ ກໍຊິມີແຕ່ໂທໄປແຫຼະເນາະ. ໂທ ບໍ່ ສັ່ງຄວາມນຳເຮົານີ້ ເຮົາຊິໄປບອກ. ໄປບອກແດ່ເດີ. ຄັນເຈົ້າບໍ່ສັ່ງ ຂ້ອຍກໍບໍ່ບອກແລ້ວ. ບອກໂລດ. ລາວເວົ້າເກັ່ງ ລາວເວົ້າເປັນຈ້ຳ. ໃຜ? ໂຕພາຍຫັ້ນແລ້ວ. ໄປເຂົ້າເມຍໃຫ້ສ່ຽວແລ້ວ. ອັນຈູເອົາໄປຖຽງກັນຄືມື້ນັ້ນນະ. ໂອ້ຍ ລາວບໍ່ຖຽງຄົນດອກ ໂຕພາຍ. ໄປແລ້ວມີຄວາມສັ້ນຄວາມຍາວ ບໍ່ແມ່ນໃຊ້ລາຍການເວົ້າກັນກັບເຈົ້ານີ້ ຂ້ອຍອອຍໂລດມາໂລດ. ບໍ່ມີຄວາມປ່ຽນເນາະ. ບໍ່ມີຄວາມປ່ຽນ ເວົ້າແລ້ວມັນແລ້ວ ແລ້ວໂລດ. ເວົ້າຕຳແລ້ວ ແລ້ວໄປແລ້ວ ຄຳວ່າເງິນເທົ່ານີ້ກໍຍື່ນໃຫ້ ໝູເທົ່ານີ້ກໍຍື່ນໃຫ້ແລ້ວເນາະ. ຖອນໝົດບໍ່? ຄັນໃຫ້ຖອນໝົດ. ຮະ? ຄັນໃຫ້ຖອນໝົດກໍໝົດເລີຍບໍ່? ຖອນເບິດໂລດ. ຂ້ອຍບໍ່ໄດ້ນັ້ນນະ ຄະແນນວ່າຍິງໜີຊາຍ ຊາຍໜີຍິງ ແລ້ວເວົ້າກັນໄດ້ ເວົ້າຄືປ້າເວົ້ານັ້ນ. ເຊັນກັນ. ບໍ່ເຫັນນ້ອງຂ້ອຍມານຳບໍ່ໄດ້ນຳບໍ່ໄດ້. ໃຜຊິຮັບໄດ້ຫັ້ນ ຂ້ອຍຖາມມຶງວ່າ ບໍ່ມີຜູ້ຮັບບໍ່ແຕ່ງໄດ໋ ແຕ່ງໄປຍັງບໍ່ມີຜູ້ຮັບ. ແມ່ນເນາະ. ແມ່ນບໍ່? ແມ່ນແລ້ວ ບໍ່ມີຜູ້ຮັບ. ຄັນມີຜູ້ຮັບ ໃຜຮັບອັນນີ້ ຮັບ ຈັກຊິນຳໃຜເລີຍເນາະ. ຂອງການເມຍຂ້ອຍນີ້ ຄັນວ່າປ້າກໍວ່າປ້າ ລຸງກໍວ່າລຸງ ແມ່ນບໍ່ແຫຼະ? ແມ່ນໆ. ບັດເວລາລູກເມຍຂ້ອຍເຕັ້ນໂຕນໂຍນໜີໄປ ໃຫ້ຂ້ອຍນຳເອົານຳໃຜ ເງິນໂຕນີ້ ລາວບໍ່ເມືອຊາວບ້ານ ລາວໄປຢູ່ບ່ອນອື່ນເພິ່ນແມ່ນບໍ່? ບໍ່ເຫັນລາວນີ້ ບໍ່ໃຫ້ລາວວ່າເງິນບໍ່ໄດ້ອັນນັ້ນ ບໍ່ເຫັນກໍແມ່ນໃຫ້. ຕ້ອງມີຜູ້ຮັບເນາະ. ຂ້ອຍ ຈັ່ງວ່າມີລາຍເຊັນກັນແລ້ວ ຂ້ອຍເຊັງໂລດ. ໂດຍ ໂດຍ. ເວົ້າກັນແຈ້ງອັນນັ້ນ ລາງເທື່ອໄດ້ເວົ້າກັນ ມຶງຈະມາເດີເຮືອນກູນີ້ ມຶງໜີໂລດຈາກຫັ້ນນະ ກູບໍ່ມີເງິນໃຊ້ອັນໃຫ້ມຶງໄດ໋ວ່າຊັ້ນ. ມັນກໍບໍ່ເມືອຈັກ 2-3 ປີ ກໍເຮີຍໄປແລ້ວເຈົ້າ ແມ່ນລະວະ? ໂດຍ. ມີກົດໝາຍມາໃຊ້ອັນ ຊິມີຫຼາຍປີນະ. ໂດຍ ໂດຍ. ນີ້ເວົ້າໄດ້ແນວຖິງເນາະ ມັນຕ້ອງມີຜູ້ຮັບເນາະ ແນວຖິງເນາະ. ໃຫ້ເປັນເວົ້າວ່າ ໃຫ້ເປັນວ່າກັນ ໂອເຄໂລດ ຂ້ອຍກໍດີ ແຕ່ງຊ່ຳໃດຂ້ອຍກໍແຕ່ງໄດ້ ຄັນມີເນື້ອລະຫວ່າງສອງ ເຫັນບໍ່? ແຕ່ລະຄົນ ແຕ່ລະຄົນເມືອ ຂ້ອຍໄປເລີກເອົາຂະດອງມາ. ໂດຍ ໂດຍ. ໄປເລີກໂລດ ຂອງເວົ້າກັນແຫຼະເດ້. ແມ່ນ. ມີຢູ່ຜູ້ຮັບ ຄືກັນກັບອັນບ້ານກາງນີ້ ເມືອງອັນຕາໂອ້ຍນີ້ກໍໃຜຮັບ ພໍ່ຂ້ອຍນີ້ແຫຼະລາວວ່າ ໃຜລູກຂ້ອຍລາວວ່າ. ໂດຍ. ອັນນີ້ຄືກັນແຫຼະນີ້ ປ້າວ່າຂ້ອຍນີ້ແຫຼະຮັບ ແມ່ນໃຜນ້ອງຂ້ອຍ ໂອເຄໂລດ ເຊັນໂລດຢູ່ໃນຫັ້ນນະ. ໂດຍ. ນີ້ຄືກັນແຫຼະ ເມຍຂ້ອຍບໍ່ທັນຮອດບ້ານຊ້ຳ ຈັກຢູ່ໃນໃສ ຂ້ອຍກໍເອົາເງິນຂະດອງມາ ອັນຢູ່ຫ້ວຍລາດນີ້ ຂ້ອຍກໍເອົາເງິນຂະດອງມາ. ໂດຍ. ຢາກຢູ່ໃສກໍຢ່ານັ້ນ ເລື່ອງຂອງເຈົ້າ ເຈົ້າໄປລີ້ຂ້ອຍ ຂ້ອຍນຳມາຜູ້ຮັບເນາະ. ແລ້ວຄົນຂີ້ລັກຊິທັນຈັກເທື່ອ? ໂດຍ. ທັນຄົນຂີ້ລັກ ຄັນບໍ່ຫຼາຍປີພຸ້ນນະ. ຂ້ອຍກໍບໍ່ວ່າດອກວ່າຊິເອົາອັນອອກອັນນັ້ນນັ້ນ ສົມມຸດວ່າ ຍເທົ່າໃດກໍເວົ້າກັນເນາະ. ໂດຍ ຄືມັນວ່າ ຄັນຂ້ອຍປະນັ້ນຂ້ອຍເສຍໃຫ້ ໂດຍ ໂດຍ ຄັນເມຍປະແລ້ວເມຍເສຍໃຫ້ຂ້ອຍ. ແມ່ນ ນີ້ນາ ໂດຍ ຄັນວ່າເປັນໃດກໍເວົ້າກັນກ່ອນ. ຖ້າວ່າເຈົ້າບໍ່ຈົບບໍ່ງາມແມ່ນບໍ່ ໄປບໍ່ຊ່າງຍ່າງບໍ່ງາມຢູ່ໃນເຂດວັງຂອງຂ້ອຍນີ້ ຫຼິ້ນຊູ້ສາວຍາວຄໍບໍ່ ຫຼືວ່າຂຶ້ນເຮືອນສູງ ຫຼືເຮືອນເກົ່າແມ່ນບໍ່? ໂດຍ ຂ້ອຍບອກນອນສອນບໍ່ໄດ້ແລ້ວ ຂ້ອຍກໍໄປນຳເອົາປ້າເອົາລູກແມ່ນບໍ່ມາ. ໂດຍ ໂດຍ ຄັນຈະຕັ້ງເຈົ້າ ໃຜ ຄືວ່າລ່າມທາງລາວກໍມີ ທາງຂ້ອຍກໍມີແມ່ນບໍ່ແລະ? ໂດຍ ສັ່ງລ່າມມາບັດນີ້ ບອກສອນ ບອກບໍ່ໄດ້ສອນບໍ່ລົງແລ້ວກໍໂຍກ ພໍປັບຂ້ອຍກໍປັບແລ້ວແມ່ນບໍ່? ພໍໄໝຂ້ອຍກໍໄໝຄືກັນກັບຂ້ອຍແຫຼະ ລັງຕີຫີສີຂີ້ທະລານແມ່ນບໍ່? ໂດຍ ໄດ້ສັບພີຫີແມ່ບໍ່ຈັກຫຍັງ ລູກອີນັ້ນຫຼານອີນີ້ແມ່ນບໍ່ແລະ? ໂດຍ ເຈົ້າຊິບໍ່ຢາກຮ້າຍບໍ່ຂ້ອຍ? ຮ້າຍແລ້ວ ເປັນຈັ່ງຊັ້ນນັ້ນ ມັນຕ້ອງມີໝໍໃຊ້ໝໍຊື່ໝໍອັນນັ້ນກັນ ກະຈັ່ງວ່າກັນ ແນວໃດກໍດີ ໃຫ້ມັນຖືກຕ້ອງປອງດອງກັນ ເຫັນວ່າເອົາກັນ ຖືວ່າຍັງວັນສຸກເດ້ເນາະ. ຄົນນີ້ມັນກໍມີເນື້ອຫຼັກອັກສອນເບິດທຸກຄົນ ທຸກຄົນ ບໍ່ແມ່ນຜົວງົວເມຍຄວາຍ ຂ້ອຍກໍແຕ່ງເສຍນຳເບ້ຍເຈ້ຍເງິນແມ່ນບໍ່? ໂດຍ ເສຍໝູເສຍໄກ່ເສຍງົວເສຍຄວາຍ ເຈົ້າຢາກມາແລ້ວຕົວະເອົາເງິນຂ້ອຍແລ້ວຢາກເມືອ ເມືອຊະ ຢາກໜີ ໜີຊະ ມັນກໍບໍ່ເປັນແລ້ວບັດນີ້ ຂ້ອຍຊິໄປເອົາຊາວເມຍ ຄັນວ່າອັນບໍ່ໄດ້ເສຍຫຍັງໃຫ້ນະ ຂ້ອຍຢາກເຕະ ຂ້ອຍເຕະ ຂ້ອຍຢາກຕີ ຂ້ອຍຕີນັ້ນ. ໂດຍ ຢາກດ່າ ຂ້ອຍດ່າ ອັນນັ້ນມັນບໍ່ຖືກ ອັນນັ້ນຖືກຕາມຮີດຄອງປະເພນີລາວເຮົາ ມັນທຳມະດາ ມັນຮີດຄອງມັນ ໃຜໜີໃຜກະຜູ້ນັ້ນເສຍໃຫ້ ແນວນັ້ນໄດ໋ມັນຈັ່ງຖືກ. ໂດຍ ອັນນີ້ຢາກໄປໃສໄປ ຈັກແລ້ວ ຢ້ານເຂົາໜີມີເຫດຜົນກໍບໍ່ໄດ້ເສຍເດ້ພໍ່ໃຫຍ່. ເຂົ້າໃຈແລ້ວ ເຈົ້າຍັງບໍ່ເຂົ້າໃຈ ຄັນໜີມີເຫດຜົນກໍມາເວົ້າກັນແມ່ນບໍ່? ເຈົ້າເຕະຂ້ອຍຕີຂ້ອຍ ອັນນີ້ລັກໄປໂລດນີ້ ໂອ້ ຄັນບໍ່ມີເຫດຜົນມັນບໍ່ໄປດອກ ເພາະວ່າມາສໍ້ກັນບໍ່ໄດ້ແນວນັ້ນ. ແມ່ນ ຕ້ອງເອົາມາສໍ້ໜ້າກັນ ໃຫ້ລາວຄິດ ຕ້ອງໃຫ້ ຊັ້ນໃດ ເຫດຜົນໜຶ່ງໃຫ້ຜູ້ໃຫຍ່ເພິ່ນເວົ້າໃຫ້ເນາະ ຕັດສິນໃຫ້ ເຮົາຜິດ ແລ້ວ ເຮົາຜິດກໍວ່າຜິດເນາະ ມັນກໍມີຫົວເຖົ້າແກ່ແນວໂຮມຕັດສິນ. ໂດຍ ຖືກຕ້ອງບໍ່ຖືກຕ້ອງກໍເວົ້າກັນຢູ່ໃນຫັ້ນແຫຼະບໍ່. ສຸດນຳຜູ້ໃຫຍ່ເພິ່ນເວົ້າກັນແຫຼະເນາະ ເຮົາຜິດກໍ ເມຍຂ້ອຍອັນບ້ານຫ້ວຍລາດແຫຼະ ໄປຢູ່ຫົວຂົວພຸ້ນ ອັດຕະປືພຸ້ນ ຊິຂ້າມເມືອງໄທພຸ້ນ ບໍ່ມີໜັງສື ເຂົາກັກໄວ້ຫັ້ນ. ໂດຍ ຄືນມາບັດນີ້ ມາເວົ້າກັນຢູ່ໃນຫ້ວຍລາດຫັ້ນ. ເວົ້າບັດແພ້ຂ້ອຍຈັກເທື່ອ ເວົ້າວ່າຂ້ອຍເຮັດດຸ. ເອົ້າ ເອົາມາ ບໍ່ແມ່ນຂ້ອຍຊິເອົາມາລູບຂອງມັນຊື່ໆໄດ໋ ເມຍໃດ໋. ມີຂ້ອຍ ໃຜເອົາລູບຂອງຊື່ໆນະ ຂ້ອຍຊິແຕ່ງໃຫ້ໝໍນັ້ນ ຄັນບໍ່ເຮັດນັ້ນ. ຂ້ອຍຊິແຕ່ງໃຫ້ເທົ່າໃດລ້ານ ຂ້ອຍຊິແຕ່ງ ມີຢູ່ເງິນແຕ່ງໃຫ້ໝູນີ້ກໍດີ. ເຮັດໃຫ້ສູເຮັດເຂົາໄດ໋ ເຮັດແລ້ວເສຍໃຫ້ຂ້ອຍ ແຕ່ງໄປຊື່ໆເນາະ ນອນຊື່ໆແມ່ນບໍ່? ເວົ້າແນວບໍ່ ອົດບໍ່ໄດ້ເດ້ຜູ້ຊາຍກັບຜູ້ຍິງເນາະ. ອ້າວ ໃຜອົດໄດ້ ອົດ ອົດນະແມ່ ຈັກແລ້ວບັກກະເທີຍ ບັກບໍ່ມີຫຍັງນັ້ນ ເນາະ ຕັດຂອງຖິ້ມຄືກັນກັບເຂົາເວົ້ານັ້ນ. ອັນບັກຊີ້ກະເດກະເດຢູ່ນະ ມຶງເຊີນໂລດແລ້ວ ມຶງເອົາເບິ່ງດູ. ໄປນອນນຳແມ່ຍິງ ຄັນຮອດຊົ່ວໂມງນະ ມັນບໍ່ຮອດຊ້ຳ 20 ນາທີຍັງເຫິງແລ້ວ. ຕາມຊາໃຈຂ້ອຍເດ້ ຈັກແລ້ວໝູ່ ຈັກແລ້ວ ນອນບໍ່ຕ້ອງຊູນເຂົາ ບາງທີໄດ້ຢູ່ແມ່ນ ຄັນຊູນຍັງບໍ່ໄດ້. ບໍ່ຊູນກໍຢ່າ ຄັນໄດ້ນອນຮຽງກັນແລ້ວນີ້ ຄັນຢູ່ໃນບ່ອນດຽວກັນເນາະ ຄັນນອນເປັນຫຼັງໃສ່ກັນນີ້ ຢ້ານບໍ່ຂຶ້ນ ຄັນນອນຊູນກັນນີ້ ຫ້ວຍ ມັນບໍ່ໄດ້ເດ້ຄົນເຮົາ ມັນຊັອດເດ້. ເປັນອັນນັ້ນດອກ ເລື່ອງຫຍັງ ຫາກເວົ້າແລ້ວກັບເມຍນີ້ ບໍ່ໃຫ້ວ່າ ເວົ້າຄັກເດ້ ພໍ່ໃຫຍ່ ມື້ໄປເວົ້າຄົນລະຢ່າງອີກ ຈະໄດ້ໄປ ເງິນເສຍເມຍຢາກໄດ້ເດ້ ຕົກລາວນີ້ກໍ 1,000 ໂລດບັດນີ້ນະ ໄປນັ້ນ ແປງໂທລະສັບຫັ້ນກໍ 400,000 ບັດນີ້ ຊື້ ແລ້ວກໍຊື້ສົ່ງມັນກໍ 100,000 ບັດນີ້ ເສື້ອບໍ່ໄດ້ຊື້ບໍ່ພໍ່ໃຫຍ່ ຊື້ແຕ່ສົ່ງບໍ່? ບໍ່ ລາວບໍ່ເອົາ ລາວເອົາແຕ່ສົ່ງ ເສື້ອລາວບໍ່ ລາວຊື້ສົ່ງຫັ້ນກໍ 100,000 ບັດນີ້ ກໍຊື້ອັນ ເນາະ ຢ່າງອີກ ຂ້ອຍເອົາໃຫ້ລາວກໍ 100,000 ຊື້ຂອງຢູ່ຂອງກິນວ່າ ຂອງກິນນະບໍ່ເອົາດອກນັ້ນ ມີແຕ່ຂ້ອຍດອກຊື້. ຊື້ຫຍັງໄປມື້ນີ້ພໍ່ໃຫຍ່ ຂອງກິນ? ຂ້ອຍກໍເບິດ 1,000 ລາວກໍເບິດ 1,000 ມື້ນີ້ນະ. ໂອ້ ຂ້ອຍຊື້ແລ່ນ ຊື້ເຂົາພັກແລ້ວນະ ແລ່ນນັ້ນ. ຫຼາຍປານໃດພໍ່ໃຫຍ່ ກໍເຫັນນະ 50,000. ອໍ ພູດໜຶ່ງນະ ເຂົາເຮັດ ເປັນກອງ ເປັນກອງ ເປັນຫຍັງເນາະ. ຂ້ອຍຄືຈະກິນ ລາວວ່າລາວບໍ່ກິນ ບໍ່ກິນກໍຢ່າ ຂ້ອຍຢາກ ໄດ້ ໄດ້ຊື້ຫວາຍນຳບໍ່ ມາອ້ອມ? ບໍ່ ຂ້ອຍບໍ່ ຂ້ອຍຊິໝົກເອົາ. ໂອ້ ໝົກເອົາ ມາ ຂ້ອຍຊິເອົາໃບຕອງກ້ວຍນີ້ຂຶ້ນໄປ ແລ້ວຂ້ອຍຊິໝົກຕັ້ງເຖົ້າ. ເອົາເຖົ້າ ບໍ່ເຄີຍໄດ້ໝົກແມ່ນບໍ່? ຮະ? ໝົກຕັ້ງເຖົ້າ ໝົກໃສ່ຂີ້ເຖົ້າ. ບໍ່ເຄີຍໄດ້ໝົກ ເອົາດັງໄຟຂຶ້ນແລ້ວ ໄປເອົາໝົກ ເອົາຕອງກ້ວຍໝົກ ແລ້ວເອົາຜັກອີ່ຕູ ຫົວຈິງໄຄ ແນວຫອມໃສ່ນະ ປຸງມັນ. ໂດຍ ປາແດກ ແປ້ງນົວໃສ່ ໝົກກິນຫອມເລີຍ. ພໍ່ໃຫຍ່ຄືບໍ່ໃສ່ໝາກກະບອກໄມ້ໄຜ່ເຂົ້າໄປແຊບ? ອັນນັ້ນລາມ ອັນນັ້ນ ອັນນັ້ນກໍຄັກເດ້ພໍ່ໃຫຍ່. ບໍ່ແມ່ນໝົກອັນນັ້ນ ເປັນລາມ ໃສ່ລາມ ແຊບ ມັນບໍ່ແພ້ໝົກ. ບໍ່ແພງໝອກບໍ່? ໜາມນະ ໂອ້ຍ ມັນມີໜາມ ໜາມ ແລ້ວພໍ່ໃຫຍ່ ມັນກໍຄືແກງແລ້ວ ເອົາແກງໃສ່ກະບັງ ບໍ່ ແມ່ນ ມັນຫອມໄດ້ເຂົາວ່າ ໂອ້ຍ ຫອມມັນກະບັງໄດ້ ຫອມ ຫອມໄດ້ພໍ່ໃຫຍ່ ຂ້ອຍຊິເອົາຕອງກ້ວຍຈັກສາມຫາງນີ້ມາ ແລ້ວຂ້ອຍຊິໃສ່ຄັກໆ ເຂົ້າເບືອຫຍັງຄັກແນ່ ເບິ່ງ ອາດຈະມັນເຕະດັງຄົນເພິ່ນວ່າພໍ່ໃຫຍ່ ໂຢ ປາໂຕ ກາບນ້ຳໄປໃຫ້ງົວກ່ອນ ແມ່ນຫຍັງນະ ເປືອກໜໍ່ໄມ້ ກາບໜໍ່ໄມ້ໄປໃຫ້ງົວ ຂ້ອຍບອກໃຫ້ເອົານ້ຳໃສ່ແລ້ວເອົາເກືອໂຮຍໆ ມັນແຫ້ງ ລາວໃສ່ຊຸດໝວກນັ້ນຄື ໝວກນັ້ນກໍຊື້ໃໝ່ລະຫວານບໍ່? ບໍ່ ໝວກອັນນັ້ນ ໝວກອີລູກຂ້ອຍ ອີມາຈາກກຸງເທບນັ້ນ ອີໝີນະ ມັນເມື່ອມັນປະເຄື່ອງມັນໄປເບິ່ງດູຫັ້ນ ກັບກະສອບປຸຍໜຶ່ງ ໃຜຊິນຸ່ງ ອີນາຍນີ້ເລືອກອອກມາເບິ່ງມື້ນັ້ນ ໂອ້ຍ ນຸ່ງບໍ່ເປັນມັນວ່າ ບໍ່ລົມແລ້ວບໍ່? ຂອງເຊື່ອເຂົາຢູ່ໃນເມືອງຕຳຍຳເຕັມຍິມຫັ້ນນະ ຈັກຍັງຢາຍເນາະ ແມ່ນແລ້ວເຊື່ອນີ້ ຂາກະຊອກນີ້ ເສຍໄປເບິ່ງກັນເນາະ ຍັງບັດວ່າເຮັດແນວນີ້ບໍ່ມີ ສົ່ງໄປອ່ອນນະ ເອົ້າ ບັດເຮົາຢາກຍ່ຽວ ມັນວ່າຈ້ອນຂຶ້ນຍ່ຽວໂລດ ມັນວ່າ ໄດ້ບໍ່? ໂອ້ ວ່າຊັ້ນບໍ່? ເຂົ້າໄປຫ້ອງນ້ຳບໍ່ແມ່ນຊິແກ້ ມັນວ່າ ມີບໍ່ ມີຄວາມສະດວກສະບາຍ ຈ້ອນຂາຂຶ້ນຍ່ຽວໂລດ ເນາະ ມັນກໍຍາກຄືເກົ່າແຫຼະ ມີສອງຂາບໍ່ ໃສ່ຂາດຽວຈັກບຸ ເປັນກະໂປງແທ້ບໍ່? ກະໂປງ ຊິສະບາຍ ຜັກກິນກັບແກງໃໝ່ກ່ອນ ຕົ້ມແລ້ວບໍ່ໜໍ່ໄມ້? ຕົ້ມແລ້ວ ໂອ້ ໄວທັນໃຈເລີຍ ຈັ່ງໃດກໍແກງນັ້ນນະ ໄປເກັບຜັກຂະແຍງນະ ໄປເກັບຢູ່ນີ້ນະເນາະ ຜັກຂະແຍງອອກແລ້ວ ອອກແລ້ວ ທຸກບ່ອນກໍມີໝົດ ເປັນໄດພໍ່ໃຫຍ່ ໄປຕະຫຼາດ FC ຫຼາຍບໍ່? ບໍ່ໄດ້ເວົ້າ ເດັກນ້ອຍນັ້ນນະ ຂ້ອຍຮ້າຍບາດນີ້ນັ້ນ ຮະ ໄລ່ຖ່າຍຮູບຂ້ອຍນັ້ນ ຈະຮ້າຍເຂົາ ເອົ້າ ສູມັນເປັນບ້າແນວໃດ ຕູ້ກ່ອນ ບໍ່ນີ້ເມຍເຈົ້າບໍ່ ເພາະວ່າເອົາແລ້ວ ເຂົາ ເມຍໃຜ ເມຍມຶງບໍ່ ເອົາໄປແມ່ກັບເມຍມຶງວ່າ ຮ້າຍເດັກນ້ອຍຫັ້ນຕິ ຂ້ອຍມາບອກແມ່ມັນຢູ່ໃນອັນນັ້ນຫັ້ນ ບັກອັນນັ້ນຫັ້ນ ຮ້າຍໂລດເດີລຸງ ລາວວ່າ ແມ່ໄຂ່ນັ້ນ ບັກອັນນັ້ນໄລ່ຮອດເດີ່ນປ້ອມພີ້ ບັກອັນຫຼານນັ້ນແມ່ໄຂ່ນະ ໄລ່ຖ່າຍຮູບຫາ ໄລ່ຖ່າຍຮູບນັ້ນ ໂອ້ ໂອ້ຍ FC ຫຼາຍແລ້ວ ແມ່ມັນຄ່ອຍດ່າມັນ ໄປຕະຫຼາດເຊໂນພຸ້ນ ຮະ ຕະຫຼາດເຊໂນພຸ້ນ ເອີ ໄລ່ມາແຕ່ພຸ້ນ ແຕ່ທາງແວ່ເຂົ້າສະໜາມໄຊພຸ້ນ ໂອ້ຍ ໂທບອກແມ່ມັນ ດ່າໂລດລູກກ່ອນ ຕີໂລດ ຕີລາວໂລດ ບໍ່ຕີດອກ ຕີນະຮ້າຍຫົວມັນແຫຼະ ຈັກໜ້ອຍລົດມຶງລົ້ມເດີ ມື້ໜຶ່ງບັດ ຈັບໂທລະສັບ ຈັບເຂົາລົດນະ ມື້ໜຶ່ງມາບັດຖ່າຍນຳຫຼັງຂ້ອຍ ລົດໄຟຟ້ານະ ມັນຂີ່ມານັ້ນ ໂອ້ ບໍ່ນັບພະເອກແລ້ວເນາະ ຟັງເວົ້ານະ ເຂົາໄລ່ຖ່າຍປານພະເອກແລ້ວເນາະ ໂອ້ຍ ປານພະເອກໜັງຈີນແລ້ວເນາະ ພໍ່ໃຫຍ່ ເຈົ້າຍັງບໍ່ເຫັນ ຂ້ອຍໄປຕະຫຼາດດົງກັບບໍ່ແລ ຈົນວ່າອັນແມງແຄງກັບອັນດ້ວງນະ ຂ້ອຍບໍ່ໄດ້ຊື້ ຜູ້ນີ້ ຜູ້ນັ້ນ ອອກມາບໍ່ແລ ຖ່າຍຮູບນຳໃຫ້ແລ້ວບໍ່? ເອົ້າ ຂ້ອຍບໍ່ໄດ້ຊື້ເດ້ ເຫັນໄດ້ ເອົ້າ ເຂົາເອົາໃຫ້ ເອົາແລ້ວເນາະ ເຂົາຖ່າຍຮູບນັ້ນນຳບໍ່ ຈະເຂົາຈັ່ງໃຫ້ພໍ່ໃຫຍ່ ເອີ ຖ່າຍຮູບນຳແລ້ວກໍ ເອົາໃຫ້ເນາະ ເປັນ FC ຂ້ອຍເດ້ ໂອ້ ພວກ FC ຂ້ອຍ ຄັກ ບໍ່ຮູ້ຈັກເຈົ້າໄດ້ຕູ້ກ້ອນວ່າ ເອີ ຮູ້ຈັກກໍດີແລ້ວວ່າ ຂອບໃຈຫຼາຍວ່າ ບໍ່ ພໍ່ໃຫຍ່ ມີແຕ່ເດັກນ້ອຍບໍ່ FC ຜູ້ສາວບໍ່ມີບໍ່? ຜູ້ສາວສ່ຳນ້ອຍ ບໍ່ ບໍ່ມີດອກ ເອີ ຂ້ອຍຢ້ານວ່າມີຜູ້ສາວນັກຮຽນ ແນວນັ້ນ ຄືມື້ນີ້ແລ້ວຂ້ອຍໄປ ຂ້ອຍຊິເຂົ້າໄປແປງອັນໂທລະສັບເມຍຂ້ອຍນີ້ ຈັກແມ່ນຜູ້ສາວບໍ່ ຫຼືວ່າເມຍເຂົາບໍ່ຈັກແລ້ວ ນັ່ງຢູ່ນະ ຫົວຂ້ອຍແຊວຂຶ້ນໂລດ ເຈົ້າຫົວຫຍັງ ຫົວຊື່ໆ ເຈົ້າຈູຫົວຂ້ອຍໄດ້ບໍ່ ລະວັງເດີເຈົ້ານີ້ ເອີ ມິດຊະມ້ອຍເຂົາກໍ ເຂົາຈື່ນະ ໄດ້ໆ ແຕ່ວ່າຄົນເຂົາຈື່ຂ້ອຍນະ ຫົວໂລດແລ້ວ ໄປຕະຫຼາດ FC ຫຼາຍເນາະ ທຸກຄົນຮູ້ຈັກຫຼາຍ ບໍ່ນັບໃສ່ຊ່ຳ ບໍ່ຊ່ຳນົກກິນບັກໄຮນະເນາະ ພໍ່ໃຫຍ່ ໂອ້ ເວົ້າເນາະ ຄົນຮູ້ຈັກກັນນີ້ມັນ ເດັກນ້ອຍເນາະ ເຂົາ ຊອບຫຍັງ ເຂົາໄປຕະຫຼາດກໍ ສະບາຍດີຕູ້ກ້ອນ ຫາກເຮົານະບໍ່ຈັກ ຈັກເຂົານະ ເຂົານະຮູ້ຈັກເຮົາ ຜູ້ເຖົ້າກໍມີວ່າ ພໍ່ໃຫຍ່ ຜູ້ເຖົ້າກໍມີວ່າທັກທາຍເຈົ້າ ຮະ ຜູ້ໃຫຍ່ກໍມີວ່າທັກທາຍເຈົ້າ ບໍ່ແມ່ນແຕ່ເດັກນ້ອຍວ່າ ກໍມີນັ້ນແຫຼະ ຜູ້ໃຫຍ່ຫັ້ນນະ ບໍ່ແມ່ນແຕ່ເດັກນ້ອຍ ໂອ້ຍ ເວົ້າຢູ່ໃນຮ້ານ ໃນຮ້ານກໍມີແຕ່ຜູ້ໃຫຍ່ແຫຼະ ແຕ່ຮ້ານແປງອັນໂທລະສັບນັ້ນກໍເຂົາມາແປງຢູ່ຫັ້ນ ສາມສີ່ຄົນກໍຖ່າຍເອົາຂ້ອຍ ຄືກະທຶກກັນຢູ່ ໂທລະສັບມັນຖ່າຍ ອີນາຍໜຶ່ງນັ້ນ ຢູ່ບ້ານພີສັງແຫຼະ ມາເອົາຜົວຢູ່ເຊໂນ ລາວວ່າຂ້ອຍນະເອົາຜົວຢູ່ນີ້ ຫາກຂ້ອຍຮູ້ຈັກເຈົ້ານັ້ນ ລາວວ່າ ຮູ້ຈັກຫຼາຍນະຕູ້ເນາະ ນະ ອອກໂຊຊຽວ ໃຜກໍຕິດຕາມ ໃຜກໍເບິ່ງພໍ່ຕູ້ ເອົາໄປເອົາຜັກອີຫີນນະ ບໍ່ຈັກຜັກອີຫີນຢູ່ໃນຫັ້ນນະ ເອົາຫາກກະຕ່າບໍ່ຖືຫັ້ນ ພໍ່ຕູ້ໄພອວຍພອນໃຫ້ເຈົ້າແລ້ວ ໂອ້ຍ ສ່ຽວເອີຍ ໄດ້ເມຍປະແລ້ວເນາະ. ໂອ້ຍ ຫາໃຫ້ແດ່ກວ່າ ເພິ່ນວ່າ ພໍ່ໃຫຍ່ ຫາໃຫ້ຕູ້ໄພບໍ່ ໄດ້ ພໍ່ໃຫຍ່ ຫາໃຫ້ລາວແດ່. ເອົ້າ ຍັງເອົາປ້າຂ້ອຍສອງຄົນ. ມື້ໄປຂໍ ຂ້ອຍຊິໄປຮັບລາວແຕ່ເຊົ້າ ຂ້ອຍຊິໄປຮັບລາວແຕ່ໂຮງແຮມ ໄປນອນນຳຂ້ອຍເດີ. ມື້ນັ້ນຍັງໄປ ເວົ້າກັນເລີຍພໍ່ໃຫຍ່. ປ້າຂ້ອຍກໍມາຄືກັນລະມື້ນັ້ນ ຂໍ ນ້ອງສາວ ຕູ້ແຫຼະກໍວ່າໃຫ້ຕູ້ໄພຕໍ່ ຄຸຍກັນໂລດ ເອົາໂລດແຫຼະ ພໍ່ໃຫຍ່ ຂ້ອຍຊິໄປຮັບລາວແຕ່ມື້ນີ້. ຕູ້ໄພນະບໍ່ມີຄວາມສາມາດແຕ່ງເຂົານັ້ນ. ໂຍ